ໂດຍ ສະບາຍດີ ຊື່ອີ່ຫຍັງເນາະ? ຊື່ໂຈ. ເປັນຫຍັງກັບນ້າອຳມາລາ? ເປັນຫຼານນ້າອຳມາລາ. ເປັນຫຼານຊາຍເດີຈ້າ ຫຼານຊາຍຢູ່ວຽງ ເຮັດວຽກຢູ່ບໍລິສັດໃດ? ບອກແຄ່ບໍລິສັດກໍພໍ. ຍັງຮຽນຢູ່. ຍັງຮຽນແລ້ວກະເຮັດວຽກນຳພ້ອມ. ໂດຍ. ເຮັດວຽກແລ້ວກະຮຽນພ້ອມເນາະ ຢູ່ວຽງ ຢູ່ໃນຕົວເມືອງນີ້ລະ. ກາບສະບາຍດີເດີຈ້າ ໂອ້ຍ ໜາວກໍ ສະບາຍດີຈ້າ ມາຫາຫຼານ ຍັງດີມີຫຼານ ໂຊກນາງ ບຸນພະລາຂອງນາງ ໄດ້ມີຫຼານຢູ່ໃນເມືອງ ກະມາໄດ້ ເພາະວ່າມີແຕ່ຫຼານເດີ. ມີເພື່ອນສາວມາຫາດ້ວຍ. ສະບາຍດີ ເພື່ອນສາວຊື່ເປີ້ນ ແຕ່ຕອນນັ້ນນະ ຄລິບແຕ່ຕອນເພິ່ນໄປຫຼອກແຄມຂອງເນາະ ຈື່ກັນຢູ່ໄດ້ບໍ່ FC ອຳມາລາເນາະ ຈື່ກັນຢູ່ບໍ່? ຮູ້ຈັກກັນຕັ້ງແຕ່ຢູ່ສະຫວັນນະເຂດແຫຼະ ຮ້ານເສີມສວຍສະຫວັນນະເຂດ ມາຢູ່ວຽງຈັນແລ້ວຈ້າ. ແມ່ນ ເມື່ອກ່ອນເພິ່ນເປີດຮ້ານຢູ່ສະຫວັນນະເຂດພີ່ນ້ອງ ແລະນາງກັບເຈ້ຈຽບກໍເຄີຍໄປຢູ່ກັບເພິ່ນ. ນ້ອງສາວເຈ້ຈຽບ ນ້ອງສາວເຈ້ຈຽບເດ້ພີ່ນ້ອງນີ້ ແລະເພິ່ນກໍມາເປີດຮ້ານຢູ່ວຽງເນາະ. ຢູ່ວຽງ ຢູ່ແຖວ 103. ຢູ່ແຖວ 103 ມາຢູ່ນີ້ກໍຖືວ່າດົນເຕີບເນາະ. 2 ປີ 2 ປີ. 2 ປີແລ້ວເດ້ນີ້ນະ. ຕັ້ງແຕ່ນາງບິນມານີ້ກໍ ຕັ້ງແຕ່ນາງຂຶ້ນມານີ້ກໍຍັງບໍ່ໄດ້ພໍ້ກັນຈັກເທື່ອ ມື້ນີ້ລະມື້ແລກທີ່ໄດ້ພໍ້ກັນ. ຄືຊິພານາງໄປເລາະ. ກະມີໝູ່ເນາະ ທີ່ໄດ້ໝູ່ຍັງດີ ທີ່ໄດ້ເພື່ອນພາໄປເລາະ. ເຮົາກໍຊິໄປຫາເລາະແຖວລິມໂຂງ ແຖວປະຕູໂຂງ. ຫຼັກໆທີ່ນາງຂຶ້ນມາວຽງກໍຢາກໄປຫາຖ່າຍວິວ ຖ່າຍແຖວປະຕູໂຂງ ແລ້ວກໍຢາກໄປເຫັນອັນພະທາດແມ່ນ ປະຕູໂຂງ ທາດຫຼວງວຽງຈັນ. ເອີ ວັດທາດ ເອີ ກໍນີ້ແຫຼະ ນີ້ລົງໄປນີ້ກໍແມ່ນເລີຍນີ້ ຂີ່ລົງໄປນີ້ກໍແມ່ນເລີຍ. ໂອ້ຍ ດີໃຈ ບໍ່ຕາຍເດີຈ້າ ນາງບໍ່ໄດ້ໂຕຄົນດຽວພີ່ນ້ອງ. ຢ່າງໜ້ອຍນາງກໍຍັງມີໝູ່ ແລ້ວກະມີເພື່ອນສາວຢູ່ ແລ້ວກະບັງເອີນມານັ່ງກິນຕຳພີ່ນ້ອງ ມານັ່ງກິນຕຳແລ້ວພໍ້ອັນໝູ່ ພໍ້ໝູ່ ຄົນອັນ ຄົນທີ່ຢູ່ອັນບ້ານລີໂອພີ່ນ້ອງ. ໂອ້ຍ ໂລກມັນກົມອີ່ຫຼີ. ເຂົາເຈົ້າຢູ່ອັນ ຢູ່ເມືອງດຽວກັນກັບອັນລີໂອ ຜົວນາງສີນະຈ້າ. ເອີ ມາພໍ້ FC ນາງສີ. ແຟນເກົ່າຕາຍ. ເອີ ສະບາຍດີເຈົ້າ. ເຮລໂລ ສະບາຍດີ. ຢູ່ໃຕ້ເນາະ ຢູ່ ສາລະວັນ. ຢູ່ສາລະວັນ ບ້ານລີໂອພີ່ນ້ອງ. ແມ່ນແລ້ວ ຢູ່ສາລະວັນທັງສອງຄົນເລີຍ. ໃຜລີໂອ? ຜົວນາງສີເດ້ ທີ່ເຂົາແຕ່ງງານກັນແລ້ວເຂົາແຊກັນສະນັ້ນນະເດ້ ທີ່ມີຜົວແລ້ວໂວ້ຍເດ້ FC ນາງສີນີ້ພີ່ນ້ອງ. ນີ້ມານັ່ງກິນຕຳຢູ່ນີ້ແຫຼະ ຫຼານເພິ່ນຢູ່ໃນຊອຍນະ. ອັນນີ້ໝູ່ບ້ານຫຍັງນີ້? ໂພນສະຫວ່າງຮ່ອມ 3. ໂພນສະຫວ່າງຮ່ອມ 3. ກໍເລີຍໄດ້ມານັ່ງກິນຕຳກັນ ແລ້ວກະແມ່ກໍແຊບອີ່ຫຼີ ຈິງ ແຕ່ฉัນໄປນັ່ງກິນເຂົ້າມາແລ້ວ ฉัນກໍແວະ ກໍເລີຍກິນບໍ່ໄດ້ຫຼາຍ. ໂອ້ຍ ຕຳແຊບ ຖືວ່າແຊບ. ແລ້ວກະຫຼານຊາຍ ແລ້ວກະມາຫາຫຼານສາວ ແລ້ວກະມາຫາຢູ່ມື້ຄືນນີ້ ແຕ່ວ່າຫຼານສາວເພິ່ນມາຫາ ແລ້ວກະເພິ່ນກັບບ້ານໄປແລ້ວ ກັບໄຊຍະບູລີ. ຕອນແລກກະນາງກໍວ່າຊິໄປກັບເພິ່ນເນາະ ກໍວ່າຊິໄປກັບຫຼານ ຊິໄປທ່ຽວອັນໄຊຍະບູລີພີ່ນ້ອງ. ຫຼານບອກວ່າ ໂອ້ຍ ມັນໃຊ້ເວລາເດ້ເອື້ອຍ ມັນບໍ່ໄດ້ນັ່ງເຄື່ອງໄປເດ້ ນັ່ງເຄື່ອງໄປກະໄກຄືເກົ່າ ຈາກສະໜາມບິນໄປເມືອງ ໄປບ້ານກໍມັນໄກຄືເກົ່າ ເຈົ້າຢ່າໄປເຖາະ ໃຊ້ເວລາ 8 ຊົ່ວໂມງ. ໂອ້ຍ ຍັງຮີດ້ານບໍ່ ໄປເລີຍນັ່ງເຄື່ອງ ຄືເກົ່າ ມາຈາກຕົວເຄື່ອງໄປເຂົ້າບ້ານກໍໄກບໍ່ຫຳ? ແຕ່ກໍຍັງດີນະ ແຕ່ 2 ຊົ່ວໂມງ 2 ຊົ່ວໂມງໜຶ່ງພຸ້ນດຽວ. ແຕ່ນາງກໍບໍ່ໄດ້ເສີດເບິ່ງວ່າ ທຳມະຊາດດີ ອາກາດດີແທ້ໆ ແຕ່ວ່າຍາມນີ້ບໍ່ຢາກປານໃດ ແຕ່ວ່າຍາມນີ້ບໍ່ຢາກປານໃດເນາະ. ເລື່ອງຂອງເລື່ອງທີ່ເອື້ອຍບໍ່ໄປ ເດືອນ 10 ພໍດີ. ແມ່ນ ທີ່ເອື້ອຍບໍ່ໄປຮູ້ຢູ່ ມັນວ່າໄປບໍ່ມີຫຍັງຖ່າຍເອື້ອຍ ມັນບໍ່ຄືບ້ານເຮົາ ມັນວ່າ ຍາມນີ້ນັ້ນ ມີແຕ່ຄວັນເຂົາຈູດປ່າຈູດເຂົາ ມັນວ່າ. ແມ່ນ ນາງກໍເລີຍບໍ່ໄດ້ໄປເນາະ. ເດືອນ 10 ເດືອນ 10 ຈຶ່ງໄປ ເດືອນ 10 ຈຶ່ງໄປ. ເພື່ອເບິ່ງບັນຍາກາດກັບພີ່ນ້ອງ ຕອນນີ້ເວລາກະ 4 ໂມງ. 4 ໂມງຍັງ 4 ໂມງກວ່າໆ ບໍ? 4 ໂມງກວ່າ. 4 ໂມງ 27. ຄ່ຳຈັກໜ່ອຍນາງກໍຊິອອກໄປເລາະແຖວ ໄປຍ່າງຫຼິ້ນແຖວອັນ ປະຕູຫົວ ປະຕູຫົວ ປະຕູໂຂງກໍແຄ່ໜ້າປາກຊອຍຫຍັງປະມານນີ້. ມື້ອື່ນຕອນເຊົ້າຊື້ກໍໄດ້. ບຸນເບຍກໍເລີ່ມໄດ້ ບຸນເບຍ ກໍບໍ່ຮູ້ວ່າ ບຸນເບຍກໍເລີ່ມມື້ອື່ນພີ່ນ້ອງ ເຂົາເຈົ້າກໍຈະເລີ່ມຈັດບຸນເບຍນະມື້ອື່ນນະ. ກໍເລີ່ມຫຼິ້ນນ້ຳກັນຫຼາຍແລ້ວ ເລີ່ມຫຼິ້ນນ້ຳກັນຫຼາຍແລ້ວ. ຍັງດີແວະເຂົ້າມາກໍຮູ້ຈັກອັນຄົນຢູ່ທາງບ້ານລີໂອພີ່ນ້ອງ ນິໄສດີ ເຂົາເຈົ້າມານັ່ງຫຼິ້ນນຳ ມາຄຸຍນຳ ເວົ້ານຳເນາະ ກໍແມ່ນນາງເປັນຄົນຕ່າງຖິ່ນ ກະເຂົາເຈົ້າກໍຍັງກ້າມາເວົ້ານຳຫັ້ນເດ້ ກໍຮູ້ສຶກດີເດ້ ເຂົາເຈົ້າກໍຕ້ອນຮັບ. ກັດ ໂອ້ຍ ກັດເນາະ ວ່າຜີປອບເນາະ ວ່າຜີມາຈາກດົງໃດ ຈາກປ່າຊ້າໃດນະ ປ່າດົງດິບ. ໂອ້ຍ ແຈ່ວນະ. ນີ້ກໍຫຼານຊາຍພີ່ນ້ອງ ຫຼານຊາຍລູກລະສາວເດີ ລູກເອື້ອຍ ເມື່ອກ່ອນກໍຫຼາຍຄົນກໍອາດຊິເຄີຍເຫັນເນາະຈ້າ ເພາະວ່າເພິ່ນກໍເຄີຍລົງໄປຫຼິ້ນບ້ານ ລົງໄປນອນຢູ່ບ້ານນຳກັນເນາະ ເຄີຍຖ່າຍຄລິບນຳກັນຢູ່. ຄຸຍຕອນປາແດກໃຫ້ອັນ FC ຈະເບິ່ງ ອຶ້ງເຂົາເບິ່ງຢູ່. ເພິ່ນກໍອຸດສ່າປິດໝາກມ່ວງມາໃຫ້ກິນແລ້ວ ຈັກຊື້ກໍບໍ່ຂາຍ ຍາຍຫ່ານີ້ ກິນໝາກນາວໄປເຄິ່ງໝາກ. ມີເງິນກໍຊື້ບໍ່ໄດ້ແຫຼະ ຢູ່ນີ້ບໍ່ຫາ ແນວ ແນວເຂົາບໍ່ຂາຍ. ມີເງິນກໍຊື້ບໍ່ໄດ້ ບໍ່ຂາຍ. ໂອ້ຍ ຢາກໄດ້ ໄດ້ໝາກຂີ້ຫູດນະ. ດ້ານຫຼັງໆ ຈະເຫັນນ້ອງເພິ່ນຫຼິ້ນນ້ຳຢູ່ ເຂົາເຈົ້າກໍເປັນຄົນອັນບ້ານລີໂອພີ່ນ້ອງ ບ້ານລີໂອ. ເອົ້າ ເຂົາເຈົ້າມາເປີດຮ້ານຕຳຢູ່ກາງຊອຍນະ. ເອົ້າ ຄຸຍດູ ຄຸຍເລີຍນີ້ ແຈ່ວປາແດກ ໂອ້ຍ ຊ່ວງວະ ຊ່ວງວະ. ຢູ່ແມ່ເບຍຫັ້ນ ມັນລະຮ້ອນ ແລ້ວກໍຈົນບໍ່ຢາກ. ສີເພິ່ນກິນ ເອົາເໝືອນ ເຢັນໆ ຕອນຄ່ຳເຮົາກໍຊິໄປຍ່າງເລາະກິນຂອງ ແລ້ວຕອນແລງເຮົາໄປຫຼິ້ນໃຕ້ຕ້ອຍເຮົາ ໄປນັ່ງຊິວໆໃສ່ ນີ້ເດ້ ຕົ້ນນີ້ກໍຊິພານັ່ງໄປ. ຖາມອັນນັ້ນ ໄອ້ແສງຢູ່ ດຽວໄອ້ແສງອັນນັ້ນໃຫ້ ສົ່ງໂລໃຫ້ ແຖວອັນແຄມຂອງລະວ່າ ຄັນມັກແຖວແຄມຂອງ. ໄປຫານັ່ງຄຸຍ ມີຄົນຄຸຍນຳ ໄມ່ເຫງົາ ອະໄລຢ່າງงี้ ກໍໂອເຄ. ໄປແຄມຂອງ ໄປແຄມຂອງມັນບໍ່ມ່ວນ. ບໍ່ມ່ວນຫວາ? ໄປແຖວນີ້ບໍ່ໄດ້ອຶດ. ສະບາຍດີ. ໂດຍ ສະບາຍດີເຈົ້າ ສະບາຍດີ. ເລີດ ຢູ່ມາຂາຍເລກ ບໍ່ ເອົາອີ່ຫຍັງຊິໄປຊື້ໃຫ້ ຊື້ເດ້ລອດເຕີຣີ ເລກລາວ ເມື່ອເປັນຫຍັງຈະພາເພິ່ນໄປ ເຂົ້າໃນໂຕທາດກໍໄດ້ຕິ ໄດ້ ແຕ່ວ່າເຖົ້າໄປໃນທາດບໍ່ໄດ້ ຢູ່ນອກ ທັງບ່ອນນອກ ບ່ອນກຳແພງນີ້ໄດ້ ບໍ່ໄດ້ເຂົ້າເນາະ ໃຫ້ເຂົ້າ ແຕ່ວ່າເຂົາປິດຮອດກາງຄ່ຳຫັ້ນນະ ມັນກໍມີຜູ້ເຂົາຂາຍສິ້ນຂາຍຫຍັງໃຫ້ເຈົ້ານຸ່ງຫຍັງ ຕອນຊ່ວຍ ຊ່ຳນີ້ຍັງໄດ້ເດີ ຍັງໄດ້ ໄດ້ຢູ່ຊ່ຳນີ້ ກາງຄ່ຳແລ້ວເຮົາກໍເມືອເນາະ ມາເຮັດແລງເຮັດງານ ໄດ້ຢູ່ ຜູ້ເຝົ້າຜູ້ຫຍັງ ມື້ນີ້ຈັກວ່າຊິເມືອໄວບໍ່ ເອົາມາເງິນໄປຊື້ ເອົາເງິນໄປບາດດຽວໂລດ. ພີ່ນ້ອງ ຊັ້ນລະຊ່ຳນີ້ລະຈ້າ ສະຫວັດດີຄ່ະ ຕິດຕາມເດີວ່ານາງຊິໄປໃສຕອນແລງ ອັນນີ້ເຂົາເຈົ້າໃສ່ບາດ ກະຊິຢູ່ນີ້ ຊິພັກຢູ່ຊອຍນີ້ລະຈ້າ ດຽວຊິເສີດເບິ່ງວ່າມີທີ່ນັ່ງວ່າງບໍ່ ມື້ອື່ນເຄື່ອງບິນນະ ຕົວບິນ ຊິກັບແຫຼະ ຢາກກັບແລ້ວເຮີ້ຍ ຊິຢູ່ຈັ່ງໃດກິນຈັ່ງໃດລະ ຄິດຮອດບ້ານ ກະຄັ້ງແລກເນາະ ຄັ້ງແລກໃນຊີວິດທີ່ມາຍ່າງເລາະຢູ່ແຖວນີ້ນະ. ມາ ມາ ກັບເຈ້ໂລດ.